ເນາະ ມີແຕ່ວ່າມື້ອື່ນເຮົາຊິເບິ່ງວ່າເພິ່ນຊິເຈາະມຸມໃດແຈໃດ. ໂດຍ. ໄປເບິ່ງແລ້ວບ່ອນໃດມັນເໝາະ ຄືບ່ອນໃດ ບ່ອນທີ່ເຮົາເບິ່ງອະ. ບ່ອນເຈາະທາງໃດ ບ່ອນກາງເລີຍບໍ່? ທາງບ່ອນທິດໂພນນະ. ເຮົາກໍບໍ່ເຈາະໃກ້ໄດ້ເນາະ ແຄມທາງເນາະ. ໂດຍ ຫຍັບເຂົ້າມາ. ຫຍັບເຂົ້າມາແດ່ ກະວ່າບ່ອນໃດເຮົາຊິເຮັດປຸກກະຕັອບແດ່ ກະວ່າໃຫ້ມັນໃກ້ຄຽງກັນນະພີ່ນ້ອງ. ມື້ອື່ນຈັ່ງວ່າກັນອີກຫັ້ນນະ. ໂດຍ. ດຽວຊິກັບປ່າກ່ອນ ນອນເອົາເລກເດັດເດີ ມື້ແລງເດີ. ແລງເລກເດັດ. ໂດຍ ເອີຍ ຫຼັງຫຼານຄົດຫັກກັນເນາະ ກະດູກຫັກນະ ເສື້ອກະດີແຂນກະດີ ມືປະເດີ. ໂດຍ ລູກເອີຍ. ລືມແລ້ວແນວເວົ້າດຽວ. ເອີຍ. ຮະ ລືມແລ້ວແນວເວົ້ານະ ປະເທດ ຈະເວົ້າຫຍັງນະ? ໝາກຫຸ່ງກັບເຂົ້າປຸ້ນ. ໂອ້ ອັນນີ້ເວົ້າກັບບໍ່ແສນໄດ້ນີ້ ເວົ້າກັບບໍ່ແສນໄດ້. ຍັງໄດ ຍັງຢູ່. ຕ້ອງຖາມບໍ່ແສນເນາະ ຕົວນີ້ເນາະ. ຕ້ອງບໍ່ແສນແລ້ວເນາະ. ເອົ້າ ບໍ່ແສນເດ້ ເພິ່ນ ທຳງານເດ້. ເພິ່ນທຳງານ. ແມ່ນ. ຕ້ອງເບິ່ງວ່າ ເຮົາລຸ້ນກັນອີກວ່າເພິ່ນຊິເອົາເມນູຫຍັງອີກ. ເມນູຫຍັງ ຟັງເບິ່ງ ຟັງເບິ່ງ. ຕັ້ງມຸກ ເອົາແຊບໆເດ້. ຈັກກະໄດ້ມາຂໍເລື່ອງໃນມ່ວງເນາະ. ປະສົມປະສານກັນດີເນາະ. ອັນຈັກຜູ້ໃດ ອັນຢູ່ ຄັນລະຄືບໍ່ໄປຂຶ້ນໃຫ້ອ້າຍ ອ້າຍ ທົ່ງໄຮ່ທົ່ງນາມີ. ຈັກໜ່ອຍຈັກຊິໄປ ມີໝາກເຄາະ. ສຸດທ້າຍຂ້ອຍກໍລືມບໍ່ຕົ້ນບັນທຶກຄລິບ. ລືມບໍ່ນະ? ໜັກຂະໜາດ ຂ້ອຍຢາກທວງຢູ່ເດ້. ໄມ່ ໄມ່ ໂອ້ຍ ເອົາໃຊ້ໄມ້ ເອົາບໍ່ໃຊ້. ປິດມາ. ເອົາໃໝ່ ເອົາໃໝ່ບໍ່ຄັບລະ. ເອົາໝາກໄມ້ຊະນີ້ ໝາກໄມ້ກໍມີນີ້. ໄດ້ຢູ່ນີ້. ເບື້ອງຫຼັງພີ່ນ້ອງເອີຍ ບໍ່ແຊນລືມບັນທຶກ. ບໍ່ສົມບັນໄດ ບຸດບໍ່ ຕອນນີ້. ໄປຂຶ້ນມາໃຫ້ອ້າຍ ອ້າຍຢາກໄດ້. ໃຊ່ ມັນເອົາເລີຍບໍ່ ໂທລະສັບເຮົານີ້ ຄ້າງບໍ່? ໜຶ່ງ ສອງ ສາມ. ຕອນນີ້ຄຳຫຼ້າກຳລັງຜ່າໝາກມ່ວງສູ່ກິນພີ່ນ້ອງເອີຍເນາະ. ນັ່ງໄປນັ່ງມາທາງເຮົາກໍນັ່ງຫຼັບຄາທີ່ເຮົາກໍໄດ້. ວ່ານັ້ນເນາະ. ບັດນີ້ນ້ອງເພິ່ນກໍໄດ້ຫາໝາກມ່ວງມາສູ່ກິນບາດນີ້ ແມ່ນ ພີ່ນ້ອງເອີຍ. ມີແຕ່ແນວກິນໄດ໋ພີ່ນ້ອງເນາະ. ມາ ໄປທາງແມ່ປ້າເນາະ. ເຮືອນໝ່ອງພັກໝ່ອງເຊົາແມ່ປ້າເພິ່ນນີ້. ຍຸງພ້ອມບໍ່? ຍຸງກໍກິນອີກພີ່ນ້ອງເອີຍ. ຍຸງກໍກິນອີກ ໝາກມ່ວງ ໝາກ ແນວກິນເນາະ. ພີ່ນ້ອງເນາະ. ບໍ່ໄດ້ວ່າຍຸງນີ້ກິນຫຼາຍ. ໄອ້ສັງເຈົ້າມາເດີ. ຍອມແລ້ວບໍ່ ເນາະ. ຍັງອັນດັງຂຶ້ນ ມາຂໍເບິດສອງສາມງາເລີຍຕິ. ຮະ ຜ່າເບິດແລ້ວບໍ່ນະ? ເອົ້າ ຍັງນີ້. ເອົ້າ ເຈົ້າວ່າເອົາເກືອ ບາດນີ້ເຮັດຊະ ເອົາໃສ່ ໝາກມ່ວງ ໃສ່ໝາກມ່ວງ. ໃສ່ຄົນ ເຮັດໄປແລ້ວບາດນີ້. ໝາກມ່ວງຢູ່ກະໂຕກ ໝາກມ່ວງຢູ່ກະໂຕກ. ເອົາເລີຍ ເກືອມັນຢູ່ຈອກ ເກືອມັນຢູ່ຈອກ. ໂອ້ຍ ຄິດຍາກບໍ່ນີ້ນະ ມືກໍບໍ່ໄດ້ລ້າງດອກ. ວ່າດອກ ກໍບໍ່ກ້າກິນແລ້ວແບບນີ້. ບໍ່ ກິນນີ້ເຫັນບໍ່ຈິດໄປຈັບຢູ່ໃນກິນ. ໂອ້ ເຫັນນີ້ເດ້. ເອົາ ຄຳຫຼ້າເອື້ອນເຈົ້າ. ແມ່ນເດ້ເນາະ. ໄມ່ລ້າງເລີຍ ບໍ່ໄດ້ລ້າງແລ້ວ. ມາ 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 ພີ່ນ້ອງເອີຍ ມາ. ໝາກມ່ວງຍັງສົ້ມເດ້ ເອົາຫຼາຍຢ່າງເນາະ ກິນສົ້ມເດີນ້ອງເດີເນາະ. ມາ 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 ສົ້ມນຳກັນ. ປາດກະໄດ້ ປາດມ່ວງກະໄດ້ ປາດປາແຫຼະ. ຕົງນີ້ຢູ່ ໝາກມ່ວງຍາມນີ້ສົ້ມກະລິກກະລິວເດ້. ເຮັດແຂ້ວໄວ້ຍາມ ໝາກມ່ວງສາມລະດູ ອັນນີ້ນະ. ໂດຍ. ມ່ວງສາມລະດູບໍ່ເປັນ ມັນຍັງເປັນນຳ ບໍ່ໃຊ່ ຫຶ ກິນແມ ແຊບພີ່ນ້ອງເນາະ. ນີ້ເອົາໄປ ໄປເດີ ເອົາຂະໜົມບໍ່ມາຈ້ຳ ເອົາໃຫ້ກໍໄດ້ ມີບໍ່? ກິນຂະໜົມບໍ່ໄດ້ ຂ້ອຍເກືອນີ້ບໍ່ປານໃດນະ. ມີບໍ່? ກໍມີແຫຼະຈັກ ມີ ໃຜຊື້ມາໃຫ້ ບໍ່ແສນ. ບໍ່ແສນນີ້ເນາະ ບໍ່ເປັນຫຍັງຈ້ະ ບັງຄັບໃຫ້ເຮົາ ບັງຄັບໃຫ້ເຮົາກິນຄືກັນກັບເພິ່ນ. ມີບໍ່? ເອົາແລ້ວ ມາ ຂ້ອຍຊິ ເອົາໄປ ຂ້ອຍຊິຈັດເອງ ລົງໄປພຸ້ນອີກບໍ່? ໃຊ້ຢູ່ພຸ້ນບໍ່? ຢູ່ພຸ້ນໄດ ບໍ່ຂີ້ຄ້ານລົງບໍ່? ໂດຍ ດຽວຊິລົງເອົາ ດຽວລົງໄປເອົາອີກຕິ ຂີ້ຄ້ານບໍ່ໄດ້ກິນ ເຫັນຂ້ອຍບໍ່ ບໍ່ສະລີ? ຫຶ ກ້ອງຂ້ອຍ ນີ້ກໍ ເຫັນຂ້ອຍຢູ່ບໍ່? ໂອ້ ຫຼໍ່ຄືຫຍັງນີ້. ໂອ້ໂຫ ພີ່ນ້ອງເອີຍເນາະ ກິນແລ້ວກໍໄປຫາໄມ້ຫ້ອງນ້ຳໃຜຫ້ອງນ້ຳມັນເດີ. ວ່າແລ້ວເຮີ້ຍ ບໍ່ນັ້ນນະ ຝົນຕົກແລ້ວ. ຢ່າ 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 ເນາະ ເປັນຫຍັງເນາະຂ້ອຍນະ. ເດີ ພີ່ນ້ອງເອີຍເນາະ ມາເບິ່ງໄປນຳກັນ. ຜູ້ນັ້ນກໍໃຫ້ເນາະ ຜູ້ນັ້ນ. ເອົາ ພີ່ນ້ອງເອີຍ ມາ ມາ ໄຂເລີຍ ບ່າວຄຳຫຼ້າ. ອໍ ໂຕ ບ່າວຄຳຫຼ້າ. ໃຊ່ ໃຊ່ ມັນ ມາເປີດມື້ນີ້ໄດ້ບໍ່? ໃຊ່ ຜູ້ໃຊ້ດີໄດ້ບໍ່ນີ້? ເບິ່ງຮູບກ່ອນວ່າເພິ່ນໃຫ້ກິນໝາກມ່ວງຢູ່ບໍ່? ມີແຕ່ຂົ້ວຜັກ. ເອົາກິນກັບໝາກມ່ວງຈ້ະ. ໃຫ້ກິນກັບຜັກທຽມ ກັບກິນ ໃຫ້ກິນກັບຊີ້ນນີ້. ໂອ້ ມື້ແມ່ນຄືເກົ່າຊະ. ໄປເອົາໄປຄືນ. ໃຫ້ກິນກັບຜັກ. ກິນບໍ່ໄດ້ເນາະ. ໃຫ້ອັນນີ້ເດ້. ໃຫ້ກິນກັບໄຂ່ວ່າ ມະມ່ວງບໍ່ມີໃຫ້ກິນ. ເອີ ໄຂ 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 ໄຂ. ບໍ່ຈິດຢາກອັນນີ້. ໄຂ ໄຂເດີ ໄຂເດີ. ຈານນີ້ຂຶ້ນລະ. ໃຫ້ກິນກັບເຂົ້າຜັດ. ບໍ່ຈິດອື່ນລະເອືອກໆຢູ່ເນາະ. ໂອ້ ປາຊີ້ນເນາະ ເນາະ. ເບິ່ງໄປພີ່ນ້ອງເອີຍເນາະ. ເທີເນາະ. ເວົ້າມ່ວງທັງສົມໄດ້ໃຈເດ້. ມັນເຮັດໃຫ້ຄົນຊື່ນນອນໄດ້ເລີຍ. ເຮີ້ຍ ເຈົ້າ ມາ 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 ມາ. ກຽມແລ້ວບໍ່? ຫາກິນສົມກັນນີ້. ມື້ພໍ້ກັນຊະເຮົາ. ພໍ້ມື້ໃໝ່ເນາະ. ກິນລາບຊີ້ນກັບເຜັດ ວ່າກິນລາບຊີ້ນກັບເຜັດພໍແຮງແລ້ວ. ສົມພໍ ເນາະ. ເອົາ ມັນສອງສາມຍຸກເລີຍນີ້. ລາວວ່າເຜັດນະ ຖ້າເຮົາວ່າພໍດີ. ເຮົາວ່າຍັງບໍ່ເຜັດຢູ່. ເອີ ເນາະ. ເຮົາວ່າ ໂອ້ ໄຫວແລ້ວຂ້ອຍ. ເອີ ຊັ້ນຂ້ອຍກໍບໍ່ຄ່ອຍ. ເອົາຄຳ ກ້ອງຂ້ອຍໄດ້ຕົວນີ້ ໄປຕັ້ງໃຫ້ພຸ້ນແດ່ ເຫັນ ໃຫ້ມັນເຫັນໜ້າຂ້ອຍເດີ. ເພິ່ນໃຫ້ກິນ ເພິ່ນໃຫ້ເອົາໃຫ້ພັບໆ ເອົາໝູ່ດິ. ໃຫ້ເຫັນບໍ່ ເສຍນ້ຳນີ້. ເຫັນ ເຫັນ. ເຫັນບໍ່? ເອົາໄປໄດ້. ນີ້ ນີ້ ເອົານີ້ບໍ່? ກິນໄດ້ໄໝ? ຮະ? ຈັ່ງບໍ່ເບິດດອກນະ. ມາເລີຍ ກິນບໍ່ໄດ້. ແມ່ນແລ້ວ. ມາຍັງນະ ຕີກອງນະ. ອໍ ເທວະດາຂີ່ລົດ. ເທວະດາຂີ່ລົດ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະ ເຈົ້າ ເປັນຫຍັງນະ? ໂອເຄ ຊ່າງແກ້ວ ໂອເຄ ເຈົ້າອີກບໍ່? ຕາມຫຼັງ ພໍ້ກັນໃໝ່ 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 ໂອເຄ ສະບາຍດີ ສະບາຍດີ ສະບາຍດີ. ທາງປອດໄພ ມື້ຈັ່ງພໍ້ກັນເນາະ. ເອີ ພໍ້ກັນທາງ ແລ້ວກໍລູກເອີຍ ມັນຫາກະບໍ່ມີມັດເດ້. ໂອ້ຍ ພີ່ນ້ອງເອີຍ ມຶງນີ້ ມຶງລະແຕກອີກແລ້ວ ພີ່ນ້ອງ FC. ຕອນຮອບຄ່ຳມັນແຮງ ມາແຮງກວ່ານີ້ໄດ້ຝົນນະ. ເອົາໄດ້ນີ້ກະ ໝົດໄດ້ກະໝົດ. ເມືອເລີຍບໍ່? ເອົາເລີຍບໍ່ຈິດ? ເຮົາ ເນາະ ເມືອກໍເມືອກັນແຫຼະ. ເອົາເສື້ອຝົນມາ ມາເດີ ຂີ່ລົດຈັກ. ມັນແຮງເນາະ ໂອເຄເນາະ ມັນແຮງເນາະ ທາງດຳວ່າ. ໂອ້ ມັນຕົກທາງເຊໂນ. ຂ້ອຍຢາກໃຫ້ມັນເມືອທາງນັ້ນຢູ່ແລ້ວ. ມັນຕົກຢູ່ບ້ານໂຄກເລີຍ. ອໍ ຊິມາຫາບ້ານໂຄກມື້ນີ້. ໃຄຢູ່ກັບມັນຕົກທາງບ້ານ ເນາະ ແຮງ ໆ ມັນຕົກທາງບ້ານໜອງເປັດແດ່ເດີ ເດີ. ນີ້ນາກໍສົ່ງມາຢູ່. ໜອງເປັດ ຢູ່ໃສໜອງເປັດລູກ? ທາງລົງຫຼັກ 35. ເອີ ຮອດຢູ່ເນາະ ຫຼັກ 35 ຮອດຢູ່. ຂ້ອຍໄປຕອນນັ້ນ ໄປແຕ່ອອກຈາກບ້ານຫົວພາຍ 8 ໂມງ ໄປຕະຫຼາດດົງຍັງບໍ່ເປີດ. ລູກໃພ້ໃຫ້ລູກເດ້ຈ້ະ ວ່າຊິໄປຊື້ອັນ ອີກທາງແລ້ວນະ. ກາຍບໍ່ຕະຫຼາດດົງ ກາຍບ້ານໜອງເປັດນະລູກ. ຫຶ? ກາຍບໍ່ຕະຫຼາດດົງ? ແມ່ນບໍ່ ມັນຢູ່ພີ້ ຢູ່ທາງເທິງຫຼັກ 35 ພີ້. ເອີ ເທິງ ຢູ່ໄກເນາະ ຢູ່ເທິງຕະຫຼາດ. ແມ່ນໆ ລົງຄລິບກ່ອນເດີ ລົງຄລິບບໍ່? ເບິ່ງເດີລູກເອີຍ ຜ້າແຕກນັ້ນ ຂ້ອຍຢ້ານແລ້ວກໍເຄັງນັ້ນ. ເບິດເລີຍເດ້ ໂອ້ຍ ໃຫ້ເຈົ້າ ພໍ ພໍ ພໍ. ອາບນ້ຳໄດ້ຫາກໍຊິ ລົດດີ ມັນຮອດແລ້ວ ມັນລົດຫ້າງບໍ່? ມັນລົດຫ້າງເດ້ ລົດດີ. ມັນກໍເຫັນໄດ້ ມັນກໍໄດ້ ໝູຄູນສອງ. ຮະ ໝູຄູນສອງອີກ ເດ້ນີ້. ເອົາມາ ເອົາມາ ເອົາລູກມາ. ຖ້າໃຫ້ໄດ້ຄືຊິບໍ່ເປັນຄົນ ເປັນໄງບໍ່ເຫືອ? ໃສ່ໂຕະເດ້ ບຶດໆໆ ອັດເຂົ້າໂຕະ. ເສື້ອລົດລາວຢາກແຕກ ເສື້ອລົດລາວ. ຍາກແລ້ວບາດ ຄືຕົວນີ້ ເອີ. ໂອ້ ມ່ວງ ພໍລະ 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 ເພາະວ່າຢາກ ເອົາໄວ້ໄດ້ ສົມແຮງດີ ຄັບ ເອີ ຊື້ຂອງຂາດມາໃສ່. ຂ້ອຍບໍ່ໄດ້ຊື້ ເງິນບໍ່ພໍ ເງິນບໍ່ພໍ. ເອົາກ່ອງເລີຍ ເງິນບໍ່ພໍໄດ້ບໍ່ ແຕ່ເງິນບໍ່ພໍ ເອົາເຄິ່ງໜຶ່ງ ບໍ່ພໍດອກເຄິ່ງໜຶ່ງເນາະ ວ່າແລ້ວ ເຮັດໄດ້ຊິເອົາຕາມງົບເນາະ ຕາມງົບ ໂອ້ ໃສ່ໂຊກາ ດີໆ ກໍບໍ່ໃສ່ນຳ ເອີ ຂາດແລ້ວ ເອົາທຸກຍາກອີກແລ້ວຕິ ບໍ່ມີສົງໄສ ເຈົ້າບໍ່ອີ່ຕົນເຄີຍບໍ່? ເອີ ອີ່ຕົນຢູ່ ອີ່ຕົນຢູ່ຕິ ແມ່ຍິງຮ່ວມຜູ້ຊາຍເດ ແມ່ຍິງນຸ່ງສົ້ງນຳຜູ້ຊາຍ ເນາະ ອາລີ ເດັກນ້ອຍເຂົາບໍ່ນຸ່ງໄດ້ສິ້ນ ສ່ຳລຸ້ນແມ່ນີ້ແມ່ບໍ່ນຸ່ງສົ້ງ ແມ່ນຸ່ງສິ້ນ ກ່ອງເຂົາ ເຈົ້າບໍ່? ແມ່ຍິງນຸ່ງສົ້ງນຳຜູ້ຊາຍ ປາດ ຄັກດີນະ ວ່າຊິຢາມັນແຮງຄິດຮອດຢູ່ບັດນີ້ ບໍ່ ຝົນຕົກເລີຍເນາະ ໄປຕາມທີ່ລາວສັກລາຍລາວບໍ່ເຈັບບໍ່? ບໍ່ ໄປ ຕຸສີ ພຸ້ນ ພີ່ນ້ອງເອີຍເນາະ ມືດແຕ່ທາງນັ້ນກໍໄດ້ ແຕ່ວ່າມັນຊິອັນ ຕົກຮອດຢູ່ບໍ່ຈັກທາງອັນ ບ້ານເຮົາກະ ໄປພີ່ນ້ອງເອີຍເນາະ ມີແຕ່ວ່າຊິໄປລົງຄລິບກ່ອນ. ໄປພີ່ນ້ອງເອີຍເນາະ ບັດທີນີ້ຊິພາກັນກັບກ່ອນບັດນີ້ ໄປຖ້າຢູ່ລົດເດີ. ມື້ນີ້ຝົນຕົກພີ່ນ້ອງເອີຍເນາະ ຢູ່ໃນອັນຊ່ວງ 4 ໂມງ ເຂົ້າ 5 ໂມງນີ້ແຫຼະ ແຕ່ວ່າພາກັນກັບກ່ອນ. ປົກກະຕິເຮົາກະແມ່ນອັນ 6 ໂມງພາກັນເມືອ ແຕ່ມື້ນີ້ອັນກັບກ່ອນເດີພີ່ນ້ອງເອີຍ. ມື້ໜ້າມື້ໃນມື້ອື່ນພຸ້ນແຫຼະ ຊິໄດ້ອັນມາໃໝ່. ຄືວ່າມີຂ່າວດີເລື່ອງເຈາະນ້ຳເຈາະໃນ ເປັນມື້ອື່ນ ຊິໄດ້ກັບປະແມ່ປ້າເດີ ບັດນີ້ເດີ. ມື້ໜ້າມື້ໃນພໍ້ກັນໃໝ່ ເຈີກັນໃໝ່. ເມືອຫາດຳນາກ່ອນ. ຝົນຕົກຢູ່ບໍ່? ອື່ນພຸ້ນແຫຼະພີ່ນ້ອງເອີຍເນາະ ຊິໄດ້ເຂົ້າມາໃໝ່ອີກ. ຢູ່ດີມີແຮງ ປາດ ເຂົ້າຜາເຮືອນລາວມື້ນີ້ນະ ຍັງບໍ່ທັນໄດ້ໃສ່ອັນນັ້ນຊ້ຳພີ່ນ້ອງເອີຍເນາະ ຫາກະແລ້ວ. ມີແຕ່ວ່າມື້ອື່ນນີ້ແມ່ນໃສ່ຜາຢ່າງດຽວ. ຫາກໃສ່ອັນນີ້ເນາະພີ່ນ້ອງເນາະ ບານປະຕູໂຮງຢ້ຽມນີ້. ມືດໄດ້ທາງນັ້ນກໍໄດ້. ນັ້ນແຫຼະ ແຕ່ມັນຕົກຢູ່ໃສກັນແນ່. ເຂົ້າມາທາງນີ້ຢາກຫຼົງກ້ຳ ຄັນວ່າເຮົາໄປທາງຊື່ໄປທາງນີ້ ມັນເປັນໝູ່ບ້ານໃດ? ໝູ່ບ້ານເມດພຸ້ນ. ອັນນັ້ນນະ ເມດ ໄປທາງພຸ້ນນະ. ແມ່ນ ເມດບ້ານປົງພຸ້ນນະ. ໂອ້ ບ້ານເມດ ບ້ານເລົ່າ ສະພຸດ ບ້ານນາພຸ້ນແຫຼະລູກ. ເອີ ເອີ ບ້ານນາ ບ້ານເລົ່າສຸລິຍະບໍ່? ແມ່ນ. ໂອ້ ເມືອທາງພຸ້ນເນາະ. ສຸລິຍະພຸ້ນແຫຼະ ໄປທາງນັ້ນ. ທາງນາເດືອນາກອຍພຸ້ນແຫຼະ ເນາະ ໄປທາງນັ້ນເນາະ. ວ່າຄຳຫຼ້າຊິລົງດຳນາແລ້ວບໍ່? ຊິໄປຫາກະປຸຍໄວ້. ໂອ້ ແມ່ນແລ້ວເນາະ ກຽມໄວ້ເດ້ເນາະ. ໂອ້ ມັນຊ້າລູກເອີຍ ແນວນີ້ແລ້ວ. ມື້ອື່ນເດີພີ່ນ້ອງເດີ ມື້ອື່ນນີ້ຄືວ່າໄດ້ຍິນທາງບໍ່ແສນເພິ່ນແຈ້ງວ່າ ອັນລົດເຈົ້ານ້ຳເພິ່ນຊິມາມື້ອື່ນເລີຍບໍ່? ແມ່ນ ເນາະ ມາມື້ອື່ນເພິ່ນວ່າ. ຕ້ອງ ຮະ ອີຫຍັງ? ອໍ ມື້ອື່ນຫັ້ນໃດ ເຈົ້າບໍ່ຊິໂຊສີມືນະ ແມ່ປ້າ. ມີແຕ່ແມ່ປ້າ ມັນກໍສຸດຍອດໂລດແລ້ວ ແມ່ປ້າເຮັດນະ. ຈ້າ ໂຊຕົ້ມໄກ່. ໂອ້ ໂຊຕົ້ມໄກ່. ໂດຍ ຕົ້ມແຊບໆໃດ. ໂອ້ຍ ແຊບ ເອົາແບບໃດ? ເອົາແບບ ກິນບໍ່ເບິດ ເຄາະນ້ຳເລີຍ ເອົາແບບກິນບໍ່ເບິດ. ມັນໝາຍຄວາມວ່າແນວໃດບັດນີ້ ຮະ? ມັກເຜັດບໍ່? ໄດ້ຢູ່ ໄດ້ຢູ່ເນາະ. ໂດຍ ບ່າວຄຳຫຼ້າ ແມ່ນຫຍັງ ມັນເປັນຫຍັງອັນ ຕິດເພິ່ນ. ມີແຕ່ວ່າມື້ອື່ນພຸ້ນແຫຼະ ເຮົາຈັ່ງວ່າກັນໃໝ່ອີກເນາະ ໂດຍ ວ່າຊິເປັນແນວໃດ. ພຸ້ນ ບໍ່ຈິດເປັນຜູ້ເວົ້າເນາະ. ເປັນແນວໃດ? ອ້າວ ມີໝາກຫຸ່ງ ມີໝາກຫຸ່ງ ຕຳໝາກຫຸ່ງ ຕຳໝາກຫຸ່ງ ໂດຍ ແລ້ວກໍ ເຂົ້າປຸ້ນ ເຂົ້າປຸ້ນ. ອໍ ເມນູສຸດຈັດເລີຍມື້ອື່ນນີ້ເນາະ. ໂດຍ ສັກສ້າງ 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 ພີ່ນ້ອງເອີຍເນາະ ບ້ານເພິ່ນເອີ້ນ ໄກ່ຄູ່ໜຶ່ງ. ໂດຍ ເອີ ເນາະ ມີແຕ່ວ່າມື້ອື່ນເຮົາຊິອັນເບິ່ງວ່າເພິ່ນຊິເຈາະມຸມໃດແຈໃດ. ໂດຍ ໄປເບິ່ງແລ້ວບ່ອນໃດມັນເໝາະ ຄືບ່ອນໃດ ແຖວເບິ່ງອະ. ບ່ອນເຈາະທາງໃດ? ບ່ອນກາງເລີຍບໍ່? ທາງບົນທິດໂພນນະ. ເຮົາກໍບໍ່ເຈາະໃກ້ເດ້ເນາະ ແຄມທາງເນາະ. ໂດຍ ຫຍັບເຂົ້າມາ. ຫຍັບເຂົ້າມາແດ່ ກະວ່າບ່ອນໃດເຮົາຊິເຮັດປູກກະຕ໊ອບແດ່ ກະວ່າໃຫ້ມັນໃກ້ຄຽງກັນນະ ພີ່ນ້ອງ. ມື້ອື່ນຈັ່ງວ່າກັນອີກນະ. ໂດຍ ດຽວຊິກັບປ່າກ່ອນ ນອນເອົາເລກເດັດເດີ ມື້ແລງເດີ ແລງເລກເດັດ. ໂດຍ ໂອ້ຍ ຫຼັງຫຼານຄົດຫັກແລ້ວເນາະ ກະດູກຫັກຂະໜາດເສື້ອກະດີແຂນກະດີ ເມືອປະເດີ. ໂດຍ ລູກເອີຍ ລືມແລ້ວແນວເວົ້າດຽວ. ຮະ? ລືມແລ້ວແນວເວົ້ານະ ປະເທດ ຈະເວົ້າຫຍັງນະ? ໝາກຫຸ່ງກັບເຂົ້າປຸ້ນ. ໂອ້ ອັນນີ້ເວົ້າກັບບໍ່ແສນໄດ້ນີ້ ເວົ້າກັບບໍ່ແສນໄດ້. ຍັງໄດ ຍັງຢູ່ ຕ້ອງຖາມບໍ່ແສນເນາະ ຕົວນີ້ເນາະ. ຕ້ອງບໍ່ແສນແລ້ວເນາະ. ເອົ້າ ບໍ່ແສນເດ້ ເພິ່ນ ຮັບງານເດ້. ເພິ່ນຮັບງານ. ແມ່ນ. ຕ້ອງເບິ່ງວ່າ ເຮົາລຸ້ນກັນອີກວ່າເພິ່ນຊິເອົາເມນູຫຍັງອີກ. ເມນູຫຍັງ ຕ້ອງເບິ່ງ ຕ້ອງເບິ່ງ ທີ່ວ່າໄດ້ຄື ມັນເອົາຂຶ້ນມາແລ້ວ. ເມນູໄກ່ ແນວໃດກໍຊິຕົ້ມໃຫ້ລາວກິນບໍ່? ໂອ້ ແນວໃດກໍໄດ້ ແນວໃດກໍໄດ້ນະເນາະ. ແນວໃດກໍໄດ້. ໂອ້ຍ ຕອນນີ້ນະຊິພາກັນເມືອປະເຈົ້າບັດ ຊິເມືອປະເຈົ້າບັດ. ໄປຫາຄຸຍກັນ ຄຸຍກັນ ໄວ້ເນາະ. ພໍ້ກັນເນາະ. ເປີດອັນປະຕູກ່ອນ. ເຈົ້າ ຝົນຊິຮຳມາຈັກ ພີ່ນ້ອງເອີຍເນາະ. ຢ້ານຢູ່ເດ້ ເບິ່ງ ມືດຄຶ້ມຊະ. ໂອ້ ຮະ ໄປ ກັບປະເດີ ບ່າວຄຳຫຼ້າເດີ. ສະບາຍດີ.